ສູນກາງອົງການພຸດທະສາສະໜາສຳພັນລາວ ພ້ອມການນຳພັກລັດ, ພຸດທະສາສະນິກະຊົນ ໄດ້ທຳພິທີເຄື່ອນຍ້າຍສະລີລະສັງຂານ ພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກວັດສົມສະຫງັດ ບ້ານຝ້າຍ ສູ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພິທີເຄື່ອນຍ້າຍສະລີລະສັງຂານ ພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກວັດສົມສະຫງັດ ບ້ານຝ້າຍ ສູ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ເມສາ 2025 ເຊິ່ງມີພະອາຈານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍການນຳພັກລັດ, ພຸດທະສາສະນິກະຊົນເຂົ້າຮ່ວມ. ພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ລະສະລີລະສັງຂານ ໃນວັນພະຫັດ ວັນທີ 17 ເມສາ 2025 ເວລາທ່ຽງຄືນ ທີ່ວັດສົມສະຫງັດ ບ້ານຝ້າຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ລວມອາຍຸໄດ້ 92 ປີ ວັດສາຍຸການ 72 ພັນສາ ເພື່ອສະແດງຄວາມສຳມາຄາລະວະ ກະຕັນຍູຮູ້ບຸນຄຸນຕໍ່ພະອາຈານໃຫຍ່ມະຫາບຸນມາ ສິມມາພົມ ທີ່ມີຄຸນງາມຄວາມດີ ແລະ ເທດສະໜາສັ່ງສອນພຸດທະສາສະນິກະຊົນ ໃຫ້ປະພຶດຕົນ ແລະ ເສີມສ້າງຄຸນນະທຳອັນດີງາມຂອງຊາດ. ດັ່ງນັ້ນ, ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ກະຊວງພາຍໃນ ຈຶ່ງໄດ້ຕົກລົງຈັດພິທີບຳເພັນກຸສົນເປັນເວລາ 1 ເດືອນ, ເລີ່ມແຕ່ວັນທີ 18 ເມສາ 2025 ຫາວັນທີ 17 ພຶດສະພາ 2025 ຢູ່ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ວັນຊາປະນະກິດສະລີລະສັງຂານ ຈະໄດ້ຈັດຂຶ້ນໃນວັນເສົາ ວັນທີ 17 ພຶດສະພາ 2025 ຢູ່ທີ່ເດີ່ນພະທາດຫຼວງ ນັບແຕ່ເວລາ 13 ໂມງເປັນຕົ້ນໄປ.